ສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ຄລິບນີ້ຈະພາທຸກຄົນໄປຕິດຕາມພາບບັນຍາກາດແຂ່ງຂັນເຮືອຊ່ວງ ຫຼັງຈາກບຸນອອກພັນສາ, ເຊິ່ງເປັນສະຖານທີ່ ຫຼືວ່າສະໜາມແຂ່ງຂັນເຮືອຊ່ວງທີ່ໃຫຍ່ທີ່ສຸດໃນປະເທດລາວຂອງພວກເຮົາກໍວ່າໄດ້ເນາະ ໃນອະດີດ. ແຕ່ປັດຈຸບັນນີ້ຈະສັງເກດເຫັນໄດ້ວ່າ ສະໜາມແຫ່ງນີ້ຢູ່ທີ່ນະຄອນຫຼວງວຽງຈັນ ຈະຕົກແພ້ໃຫ້ກັບສະໜາມຈຳປາສັກ, ເພາະສະໜາມຈຳປາສັກມາປີນີ້ຍິ່ງໃຫຍ່ອະລັງການ, ເງິນລາງວັນລວມແລ້ວ 800 ກວ່າລ້ານກີບ ແລະ ກໍຍັງມີເຮືອທີ່ເຂົ້າຮ່ວມແຂ່ງຂັນໃນປີນີ້ 72 ລຳ, ເຊິ່ງເປັນປະຫວັດສາດໜ້າໃໝ່, ບໍ່ເຄີຍມີແບບນີ້ໃນປະເທດລາວພວກເຮົາມາກ່ອນ. ແລະ ສະໜາມທ່າວັດຈັນນີ້ນະ ມີເຮືອຈັກລຳເນາະ, ມີຄວາມຍິ່ງໃຫຍ່ຄືແນວໃດ? ກໍຄືມີເຮືອພຽງແຕ່ 12 13 ລຳເທົ່ານັ້ນ ຕາມທີ່ລາຍງານມາມື້ເຊົ້ານີ້. ແລ້ວສອງຟາກຝັ່ງ ມັນກະທິວທັດບັນຍາກາດຄ່ອນຂ້າງວ່າບໍ່ເປັນໃຈ. ທາງຝັ່ງແມ່ນ້ຳຂອງກໍຖືກປິດບັງດ້ວຍເກາະດ້ວຍດອນ, ມີຫຍ້າຂຶ້ນເຕັມ. ທາງຝັ່ງອັນນະ ນະຄອນຫຼວງວຽງຈັນ ແຕ່ກ່ອນກໍມີຂັ້ນດົງຂັ້ນໄດໃຫ້ຄົນໄປນັ່ງຊົມອີ່ຫຍັງຄັກແນ່, ແຕ່ຕົກເຫັນມາຊ່ວງ 4-5 ປີມານີ້ ພາບບັນຍາກາດການຊ່ວງເຮືອມັນບໍ່ແທດເໝາະ ມັນບໍ່ເໝາະສົມ, ແຕ່ວ່າກໍຝືນໃຈພາກັນຈັດ ເພາະວ່າມັນຍ້າຍບໍ່ໄດ້ວ່າຊັ້ນເດ. ທ່າວັດຈັນກໍຕ້ອງຊ່ວງຢູ່ໜ້າວັດຈັນ, ມັນເປັນບຸນປະເພນີຍ້າຍບໍ່ໄດ້. ທີ່ຜ່ານມາກໍເຄີຍປະຊຸມກັນຢາກຍ້າຍເລື່ອນເຂົ້າໄປພຸ້ນແຫຼະ ແຖວອາກາດພຸ້ນແຫຼະ, ມັນພາບບັນຍາກາດດີ, ແຕ່ວ່າຍ້າຍບໍ່ໄດ້ວ່າຊັ້ນ. ປະເພນີມັນຊິຜິດຜີ ຜິດພະຍານາກ. ເອົາ ຄັນມັນຍ້າຍບໍ່ໄດ້ ພວກເຈົ້າກໍຈົກດອນຖິ້ມຕິລະ ຮອດຍາມຊ່ວງເຮືອ. ອັນນີ້ກໍບໍ່ເວົ້າເພິ່ນແຫຼະ, ລາຍລະອຽດໃຫ້ທຸກຄົນໄປຊົມກັບຕາ ວ່າມັນເປັນໄປເປັນມາຄືແນວໃດ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ສົ່ງຂ່າວມາໃຕ້ຄອມເມັນກໍແລ້ວກັນ, ໄປຊົມພ້ອມໆກັນເລີຍ. ພີ່ນ້ອງເຮົາ ແສງຈະເລີນກຣຸບ ພີ່ນ້ອງເຮົາ ຈາກໄຊຍະບູລີ ຈາກໄຊຍະບູລີ ພັນທະມິດ ພັນທະມິດ ມີເຂົ້າມາ ສູສີ ຫົວວຽງຫົວ ດູດີ ພີ່ນ້ອງເອີຍ. ພັກຂຶ້ນມາ ປີ້ຂຶ້ນມາ ບອກຂຶ້ນມາ ພັນທະມິດ ຈະມີໄດ້ຫຼືບໍ່ ຈະສູສີ ສູສີກັນໄດ້ບໍ່ ພັນທະມິດ ພັນທະມິດ ແສງຈະເລີນໄທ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  ຈວດ ເຂົ້າເສັ້ນໄຊ. ຄະນະກຳມະການຜູ້ຊົງກຽດບໍ່ລໍຊ້າ ຕັດສິນໃຫ້ເຮືອລຳຝັ່ງເປັນຝ່າຍຊະນະ, ລຳຝັ່ງເປັນຝ່າຍຊະນະໃນຮອບສະຫຼັບສາຍນ້ຳ ຊິງຊະນະເລີດ ແລະ ແກ່ເຮືອແສງຈະເລີນໄຊກຣຸບເປັນຝ່າຍຊະນະ. ຂໍຮຽນເຊີນເຮືອທັງສອງລຳ ຂຶ້ນສູ່ຈຸດປ່ອຍສະຫຼັບສາຍນ້ຳອີກເທື່ອໜຶ່ງເນາະ, ຂໍຮຽນເຊີນເລີຍ. ແມ່ນແລ້ວ ເອົາ ຕິດຕາມຊົມ ຕິດຕາມເຊຍນຳກັນພີ່ນ້ອງເອີຍ. ແຕ່ກ່ອນໄທເຮົາກໍເຄີຍເຫັນແຕ່ລົດຖອຍຫຼັງ, ແຕ່ດຽວນີ້ຖືວ່າທັນສະໄໝຫຼາຍເນາະ, ເຮືອໃສ່ເກຍຖອຍໄດ້ພີ່ນ້ອງ. ອົດໃຈລໍ ແຟນພັນແທ້ຂອງເຮືອພວກເຮົາ ຕິດຕາມຊົມ ຕິດຕາມເຊຍນຳກັນວ່າ ໃຜຈະເປັນເຈົ້າຂອງແຊ້ມ ຖືວ່າໄດ້ປ່ຽນແລວນ້ຳທຸກລຳເນາະ. ຖ້າຊະນະທັງສອງ ຖືວ່າຮັບແຊ້ມໄປເລີຍ, ຖ້າວ່າເສຍທັງສອງ ກຽມເອົາທີສອງ. ອັນນີ້ຕິດຕາມຊົມ ຕິດຕາມເຊຍນຳກັນນິດໆ ແຟນພັນແທ້ຂອງເຮືອ. ຢ່າໂຕນທ້າຍເດີບັດນີ້, ຢ່າໂຕນທ້າຍເດີບັດນີ້ເດີ. ແມ່ນແລ້ວ ມີນະໂຍບາຍເດ້. ໂອ້ຍ ມິດໆ ແຟນໆ ຂອງພວກເຮົາ ຈັບຕາຈ້ອງມອງຕານຳກັນພີ່ນ້ອງ ຈຶ່ງຈະໄດ້ວ່າໃຜຈະເປັນໃຜພີ່ນ້ອງ. ແນວວ່າຂ້ອຍເບິ່ງບໍ່ອອກ ບອກບໍ່ຖືກວ່າຄັນຮົມຄັນຈ້ອງລຳໃດ ທີມໃດຈະໄດ້ ສ່ວນຄັນຮົມ ການອ້ວນ. ອອກໄປກັບເອງເຫາະ? ໄປກັບເອງເຫາະ? ຢູ່ທ້າຍ ຢູ່ຫົວ ຢູ່ທ້າຍນີ້ແຫຼະ ເພາະວ່າທາງຫຼັງຄືຢູ່ນີ້. ມາແລ້ວ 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 ອີກ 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 ມາແລ້ວ. ເອົາ ຈັບຕາຈ້ອງມອງຕາດູ ດຽວນີ້ຊິງທີສາມ ທີສີ່ ລະຫວ່າງປະເພດຊາຍພີ່ນ້ອງເອີຍ 55 55 ສີພາຍ ລະຫວ່າງບໍລິສັດອີຊູຊູ ລາວ ລາວ ຢູ່ວັງ ພົບກັບວິນລາ ຢູ່ວັງ. ໃຜຈະ ດຽວນີ້ທາງຄະນະກຳມະການພວກເຮົາຈຶ່ງເຮືອໄວ້ແລ້ວ. ນິ່ງ ວ່າວິນລາຈະເອົາຊະນະອີຊູຊູໄດ້ຫຼືບໍ່. ທັງສອງລຳນີ້ປົງອົກປົງໃຈກັນບໍ່ອອກ ບອກກັນບໍ່ໄດ້ ຂໍກັນກໍບໍ່ໄດ້ ຈຶ່ງໄດ້ມີການແຂ່ງຂັນເກີດຂຶ້ນມາແລ້ວພີ່ນ້ອງ. ແຕ່ວ່າອີຊູຊູລາວນີ້ກະແລ່ນສອງໂປ້ງ ແມ່ນບໍ່? ຈຶ່ງບໍ່ຄາຕົງຄາສາຍ. ເອີຍ ໂປ້ງໃດກະໂປ້ງດຽວ ວິນລາເຮັດລູກດຽວວ່າຊັ້ນເດ ມື້ນີ້ ອີຊູຊູນີ້ສັບໂປ້ງແລ່ນປວດໂລດ. ຕ່າງຝ່າຍຕ່າງບໍ່ຢາກໄດ້ເລກ 4 ເຈົ້າກໍຢາກໄດ້ເລກ 3 ຂ້ອຍກໍຢາກໄດ້ເລກ 3 ເພາະວ່າເລກ 3 ເປັນເລກສຳຄັນ ແມ່ນບໍ່? ລາຄາກໍສູງໜ້ອຍໜຶ່ງ ແມ່ນບໍ່? ເອົາ ດັ່ງນັ້ນ ທາງຄະນະ ຍັງສູສີ ສູສີ ກຸ້ງກິ້ງ ດູດີ ເອົາ ວ່າຢ່າງນີ້ ໜີໄດ້ໜີໄປ ໜີໄດ້ໜີໄປ ໜີບໍ່ໄດ້ ໄປບໍ່ອອກ ບອກບໍ່ຖືກ ນາຍຫົວ ນາຍທ້າຍ ທາງການ ປັດຂຶ້ນມາ ປີ້ຂຶ້ນມາ ບົດຂຶ້ນມາ ໜີເທົ່າໃດ ອັດໃຫ້ເບິດ ອີຊູຊູ ວ່າຈັ່ງໃດ ໜີໄດ້ບໍ່? ໜີໄດ້ໜີໄປ ອີຊູຊູລາວ ເຮີ້ຍ ອີຊູຊູລາວ ວິນລາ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  ອີຊູຊູ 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 ລວດເຂົ້າເສັ້ນໄຊ. ກຳມະການບໍລິສັດຕັດສິນໃຫ້ ລອງນ້ຳຫວັງເປັນຜູ້ຊະນະ ລອງນ້ຳຫວັງເປັນຜູ້ຊະນະ ໃນນາມ ອີຊູຊູ ຮອບທີແລກລະນີ້ນະ ບ້ານຈຳປາ ເປັນຜູ້ຊະນະ ຕົບມືຊົມເຊີຍ. ບາດນີ້ຈະປ່ຽນແນວນ້ຳກັນມາ ກຳມະການບໍ່ໄດ້ລໍຊ້າ ຜູ້ທີ່ແຂ່ງຂັນລົງມາໃນຄູ່ນີ້ ຜູ້ທີ່ຊະນະຢູ່ຜູ້ໃດກ່ອນ. ແຕ່ຄູ່ຊິງແມ່ນຄູ່ແມ່ນປີເນາະ. ຈະໄດ້ປ່ຽນແນວນ້ຳ ນີ້ໂຕນີ້ກໍຈະໄດ້ປ່ຽນແນວນ້ຳ. ອັນນີ້ພີ່ນ້ອງจ๋າ ຄູ່ນີ້ກໍບອກແລ້ວວ່າເຮືອນີ້ເປັນຄູ່ 55 ສີພາຍ 55 ສີພາຍ ສູນກາຍເປັນກຳເພິ່ງກະບານ ເຮືອດີເຮືອດັງ ມີຄຳນຳໜ້າຄຳວ່າທະນາຄານ JDB ທະນາຄານຮ່ວມພັດທະນາ ຢູ່ລ່ອງນ້ຳຝັ່ງ ພົບກັບເພັດວິໄສ ເພັດວິໄສ ຢູ່ລ່ອງນ້ຳຝັ່ງ ຕີເຂົ້າມາ ສູສີເຂົ້າມາ ວ່າຈັ່ງໃດ ເຮືອລຳໃດຈະໄດ້ທີສາມ ເຮືອລຳໃດເປັນສີ່ ມາເບິ່ງນຳກັນ ເປັນສັກຂີພະຍານນຳກັນ ທ່ານຜູ້ຊົມ ທ່ານຜູ້ເຊຍເອີຍ. ເອົາ ອອກກໍອອກມາ ບໍ່ມີບັນຫາຫຍັງ ສູສີກັນຢູ່ ຍັງຄູ່ຄີ ຍັງດູດີ ລະຫວ່າງທະນາຄານຮ່ວມພັດທະນາຢູ່ລ່ອງນ້ຳວັງ ພີ່ນ້ອງເຮົາ ຫຼືເມືອງທາງປະເທດໄທ ພີ່ນ້ອງເຮົາ ເພັດມີໄຊຢູ່ລ່ອງນ້ຳທາງປະເທດລາວ ຍັງສູສີກັນຢູ່ ພີ່ນ້ອງເອີຍ.